ນີ້ຢາກຫຼາຍ ຕະປູນ້ອຍ ຫຼາຍ ຫຼາຍໂພດ. ຕະປູຕອກຕາຫຼາຍ 71 ນີ້ຊື່ດີ. ແມ່ນແລ້ວ ເພາະວ່າຕະປູນ້ອຍມັນຫຼາຍ ເພາະວ່າເຮົາກໍບໍ່ໄດ້ໃສ່ຫຼາຍເນາະ ເຮົາໃສ່ແຕ່ຕະປູຕົວນັ້ນຫຼາຍ ໃສ່ແຕ່ຕົວໃຫຍ່. ແມ່ນ ຫຼາຍກວ່າ. ເພິ່ນເອົາມາໃຫ້ເພິ່ນບໍ່ໄດ້ເສົານະ ມາຕອນຄ່ຳບໍ່? ໃຜ? ເອົ້າ ທີ່ເສົາທີ່ເຂົາມາໃຫ້ເຈົ້າມື້ວານ ມາຕອນຄ່ຳບໍ່ ຫຼືຕອນເຊົ້າ? ຄ່ຳ. ອໍ ຄ່ຳແລ້ວກໍປາດເລີຍ. ເຮັດເລີຍເດ້ ທາເດ້ ທາກໍພໍແຮງຊິແລ້ວ. ແມ່ນຕົວະ ແມ່ນນະແລ້ວ ເພື່ອມັນຊິແລ້ວ ເພື່ອມັນຊິແລ້ວ ໃຊ້ເວລາເຕີບໜຶ່ງຢູ່ເດ້ ເນຍ. ຢ່າໄປເອົາຕົວຄົດນີ້ລູກ. ເອົາຕົວນັ້ນລະ. ເອົາກະທໍຖ້າສ້າງກິນເຂົ້າແລ້ວກໍເຮັດຕໍ່. ປາດແລ້ວບໍ່ໄມ້ອັນນັ້ນ? ໂດຍ ແລ້ວວ່າ ຍັງ. ແຊບບໍ່? ແຊບ ຄິດວ່າປາດແລ້ວດອກ. ບໍ່ ບໍ່ມີນ້ຳມັນ ເຂົາເຈົ້າເຂົາບໍ່ມີນ້ຳມັນ. ອໍ ປາດໃຫ້ລາວບໍ່ ຫຼືວ່າປາດເອົາເອງ? ປາດໃຫ້ລາວແຫຼະ ລາວຈ້າງ ລາວຈ້າງເຮົາປາດແຫຼະ. ຈ້າງໂຕໜຶ່ງເທົ່າໃດ? 30. ໂຕລະ 30. ເຈົ້າຄິດວ່າໄດ້ຈັກໂຕນະ? ເຈົ້າເບິ່ງໄມ້ນະ ໄມ້ໄດ້ຈັກເຊັນ? ໄດ້ສີ່ໂຕກໍຢ່າມັນ. ຄືຊິໄດ້ໜ້ອຍແທ້ ປາດປີກມັນກະຕິດໝອກຕິດຫຍັງກໍຢ່າແຫຼະ ໃຫ້ລາວໄດ້ຫຼາຍໂຕ. ລາວຊິເຮັດຫຍັງ? ລາວໃຫ້ ລາວຊິປາດໃຫ້ເຮົາເດີ ປາດໃຫ້ເຮົາ ປາດໃຫ້. ເຂົາໄດ້ປີກປາກມັນ ເຈົ້າກໍເອົາໄວ້ເຮັດຫັ້ນເຮັດນີ້ກໍໄດ້ ເຮັດຮົ້ວເຮັດຄາງໄວ້ກໍໄດ້. ຄັນມີຈັກແລ້ວກໍມີງານ. ມີແນວເຮັດແນວອັນນັ້ນເນາະ. ແມ່ນ. ກໍພໍໄດ້ເຮັດໄປກອກໆແກກໆ. ເອີ ພໍໄດ້ເຮັດ. ບໍ່ໄດ້ວ່າດອກ ຊິວ່າດົງຫຼາຍ. ພໍໄດ້ເຮັດໄດ້ອັນນັ້ນ. ເຮັດໄດ້ອັນນັ້ນ ພີ່ນ້ອງເອີຍ ຈັ່ງໃດເກົ່ງ. ຄືຂ້ອຍເຫັນທາງເຮືອນອ້າຍເຈົ້າເຂົາປາດແລ້ວລະບໍ່? ຄືເຫັນເຂົານັ່ງ. ຍັງ. ອໍ ແບບວ່າເຂົາເອົາໄມ້ມາແຕ່ໃສ? ໄມ້ນາຍໜ້າເອງແຫຼະ ກໍໄປຫາຂໍຫາຢືມເຂົາ. ເອົາໄປຂໍກໍໄດ້ບໍ່? ໄດ້. ບະ ໃຜຊິໃຫ້ຂໍ? ອ້າວ ກໍໝູ່ຄູ່ກໍໃຫ້ແລ້ວ. ອໍ ແບບວ່າຊ່ຳໃດຊ່ຳໜຶ່ງ ເອົາ ຂໍແຕ່ປາກບໍ່ ຫຼືວ່າເອົາເງິນໃຫ້ນຳ? ຂໍແຕ່ປາກແລ້ວ. ຢ້ານວ່າເອົາເງິນຍື່ນໃສ່. ບໍ່ ຂໍເອົາພີ່ນ້ອງ. ອໍ ຢູ່ນຳບ້ານໄປນຳເມືອງ ເຈົ້າບໍ່ໄດ້. ເຈົ້າໄປຂໍໄດ້ບໍ່ເຈົ້າ? ໃຜ? ເຂົາຂຸດແລ້ວ. ເຂົາຖາມວ່າມື້ໃດຈັ່ງຈະເອົາພີມາລົງຢູ່ພີ້. ເຂົາຊິປຸກແລ້ວບໍ່? ຍັງບໍ່ຈັກ. ຍັງບໍ່ຈັກ ຍັງບໍ່ຮູ້ນະ. ປະຫັ້ນກ່ອນ ເຂົາປຸກກ່ອນນະ ກໍຍັງເອົາ ເປັນຫຍັງ? ພໍດີເຮົາເຄຍເຮືອນທີ່ເຄຍຊານແລ້ວ. ໂດຍ. ຄັນວ່າຊິເອົາມາກໍ ຕອນນີ້ກໍຍັງບໍ່ແລ້ວ ຕຶງໆຕັງໆ ຄືວ່າອີກແລ້ວ. ວ່າ ເອີ ໃຫ້ມັນແລ້ວໂຕນີ້ກ່ອນ. ໃຫ້ມັນແລ້ວໄວ້ທີລະຢ່າງ ໃຄແນ່ ມັນຍັງບໍ່ ບໍ່ໄດ້ປະແລ້ວ ທາງບໍ່ໄວ້ແກ່ກະຕຸ ເອີ ອ້າຍຊິປະດອກບ່າວຈອຍ. ທາງອັນນີ້ ທາງອັນຄົກແຂກ. ເອີ ຂອງເຈົ້າຂອງກໍເອົາມາຕົວະເນາະ. ເຮືອນເຈົ້າຂອງຢູ່ພີ້ ເມືອພຸ້ນກໍບໍ່ໄດ້ໄປເອົາ. ບໍ່ໄດ້ຄົກເອົາມາແຫຼະ. ເອີ ກາຍກໍໄດ້ບຸມກູດກະເດັນໄປເນາະ. ໝໍ້ ໝໍ້ຫັ້ນນະມາພີ້. ຂອງ ກໍໝໍ້ຕົ້ມນ້ຳຮ້ອນເຈົ້າເດ້. ຂອງເຈົ້າຂອງ ແນວເຈົ້າຂອງຢູ່ພີ້ ເຈົ້າຂອງບໍ່ໄດ້ຢູ່ພຸ້ນ ຢູ່ຕະພຸ້ນ. ກະຖັງມື້ນັ້ນເດ້ ຈັ່ງຄ່ອຍມາເອົາມາໄດ້. ມື້ແຕ່ວ່ານະ ຖ່າຍເຮົາ ມາເອົາ ແລ້ວຄ່ອຍໄປເບິ່ງແມ່ເລີຍມື້ນັ້ນ. ເຈົ້າກໍມາເອົາ ມາປານຕັ້ງໄວ້. ພໍ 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 ໄປເອົາຖົງຢາງຫາໄວ້ ແຖວຕາລ່າງເຮືອນເຈົ້ານີ້ໄວ້ ຂອງນີ້ເດ້ ແຂນໄວ້ແຖວນີ້ ກໍຈັກໜ້ອຍກໍເຮັດບ່ອນດັງໄຟນີ້ກໍໄດ້ແລ້ວນີ້ ດັງຂ້າງໆເຮືອນ ໄດ້ແລ້ວ ກໍຄູນຂຶ້ນ ຄັນວ່າ ຍາມຝົນເຮົາກໍຄູນຂຶ້ນໃຫ້ມັນສູງໜ້ອຍໜຶ່ງ. ໂດຍ. ມັນຍັງວິດນ້ຳເດ້. ແຕ່ມັນກໍບໍ່ວິດນ້ຳແຫຼະ. ອັນໜຶ່ງວິດນ້ຳ ອັນສອງເຮົາກໍຢູ່ຕະຫຼອດ. ເຮົາຄູນໃຫ້ມັນງາມ ໆ. ແມ່ນ ເຮົາຕ້ອງຄູນຂຶ້ນແບບວ່າໃຫ້ມັນສູງກວ່າ ແມ່ນ ບ່ອນເຮົາຊິດັງໄຟດັງຟືນຫັ້ນແຫຼ້ວ. ແມ່ນ ບໍ່ແມ່ນວ່າເຮົາຊິຢູ່ມື້ນີ້ມື້ອື່ນ. ແມ່ນນັ້ນແຫຼະ ເວລາຝົນຕົກນ້ຳຖ້ວມເດ້ ມັນຖ້ວມກໍບໍ່ເຫິງດອກ ແປັບດຽວ. ກໍເອົາແຫຼະກັນໄດ. ຮະ? ວ່າຂໍກັນໄດ ຊີ້ທີ່ຊ່າງກັນໄດ. ເຮັດເປັນບັນໄດນະ ໄປຕາກປາ. ເຈົ້າຊິເຮັດຫຍັງ? ຢາກກາຍກັນໄດມັນຊິເທິງບໍ່? ກັນໄດເຮົາກັນໄດສັ້ນໆ ເຂົ້າເຮືອນ ເຂົ້າພັດເຮືອນສູງເນາະ. ໂອ້ຍ ຈັ່ງໃດຈັ່ງໄປຄິດແນວນັ້ນບໍ່? ເອົາບັນໄດສັ້ນໆໄປກາຍ. ໂອ້ຍ ຈັກແລ້ວກັນເຮັດໃໝ່ມັນຍາວ ມັນຕ້ອງວັດກັບເຮືອນເນາະ ເຫັນວ່າບັນໄດກໍໄດ້. ເຈົ້າຊິໄປກາຍໄປຊັ້ນ ຄັນເຮືອນຊ່ຳເຮືອນເຈົ້ານີ້ມັນກໍຄື ອັນນັ້ນຊິສູງບໍ່ ເຮືອນຂ້ອຍບ່ອນຂ້ອຍຢູ່ ມັນຊິບໍ່ໄດ້ສູງ. ນ້ອງລອຍ ຜູ້ເລື່ອງຜີໄດ້ມາເຮົາ. ເຮົາບໍ່ເຄີຍເຫັນວ່າຂໍກັນໄດເນາະ. ຄິດແນວໃດ ໄປກັນໄດເຂົາໄວ້ ມັນ ເວົ້າໄປຫັ້ນນະ. ໃຜຂໍເຈົ້າ? ຕາຄົນເຮືອນທາງນັ້ນ. ບັນໄດຊັ້ນໆນີ້ຂໍໄປເຮັດຫຍັງ? ຢາກຂຶ້ນ ມັນບອກ. ຂຶ້ນຍາວໃຄຢູ່ດອກ ຍາວກະ ຄັນມັນຍາວຂ້ອຍກໍບໍ່ວ່າ. ສັ້ນໆ ອັນນີ້ຈັກໜ້ອຍສັ້ນໆ ຈັກໜ້ອຍຕົກ ພໍດີທີ່ເຮົາໄປໂທດຫັ້ນ. ມັນບໍ່ເຖິງຊ່ຳນະ ຄັນມັນບໍ່ວ່າມັນ ລາວຊິຂຶ້ນທາງໃດ? ເຮືອນນັ້ນ ເຮືອນເຂົາສູງຊ່ຳ. ໃຜນະ? ນະບ່າວ. ເຈົ້າຊິຂຶ້ນໄດ້ໃດນ້ອງລອຍ ບັດຊ່ຳເຮືອນເຈົ້ານີ້ມັນກໍຍັງຄື. ຈັກແລ້ວ ຢາກໄດ້ກໍໃຫ້ລາວ ຄັນລາວຊິເອົາໄປ ແລ້ວແຕ່ລາວເດ້. ແລ້ວແຕ່ລາວ. ລາວຢາກເຮັດໄປຫຍັງກໍຢ່າແລ້ວ ເຂົາຂໍໃຫ້ເຮົາ ຄັນເຂົາເຮັດໄດ້ເນາະ. ຍິງຖິ້ມແລ້ວນະ ມັນມາເຫົ່າຫຼາຍກໍຍິງ. ອັນນັ້ນແຫຼະ ໝາເຈົ້າກໍຄືກັນ ຄັນເຮົາໄປພຸ້ນ ເຫົ່າ ເຫົ່າອຸຕະພຸດຕະພື. ໄອ້ເກິ່ງກິນໝາ ຈັກໝາຫຍັງ. ຖ້າກິນໝານະ ໝາເຫົ່າໄດ໋ເກິ່ງເອີຍ. ຂ້ອຍໄປບ້ານປ່າກ້ວຍ ໝານ້ອຍໆຊ່ຳນີ້ ຂ້ອຍເຫັນເຂົາເອົາ ເຂົາກິນເລີຍບໍ່? ພີ່ນ້ອງເນາະ ຈະປາດເອົາໄມ້ໂຕໃຫຍ່ໆນະມາປາດອອກໜ້ອຍໜຶ່ງ. ແມ່ນ. ໃຫ້ເປັນ ປາດເຮັດເສັ້ນຍົວມັນ ເປັນໄມ້ສີ່ແປດ. ບໍ່ຮອດແປດນະ ບໍ່ຮອດແປດບໍ່ ເພາະວ່າມັນອອກໄປຫຼາຍເຕີບ. 4 ຄູນ 3 ນະ. 4 ຄູນ 4 ວ່າຊັ້ນຊະ ທາງນີ້ກໍສີ່. ຮະ? ບໍ່ຈັກ ເຂົາເອົາມາໃຫ້. ມີແຕ່ເສົາໄມ້ແດງ ປ້າ ໄຄກວ່າຕອນນັ້ນຢູ່ເດ້. ເຂົາບັກຄຳພຸຍ ໃສ່ກອນລຽບຮ້ອຍບໍ່ ອ້າຍເກິ່ງ? ໃສ່ກອນລຽບຮ້ອຍແລ້ວບໍ່? ລຽບຮ້ອຍ ນັ່ງລອຍບໍ່ທັນ ເອົາເວລາໃສ່ລັອກ. ເຈົ້າບໍ່ໃສ່ຢູ່ສູງ ໃສ່ຂ້າງໆກວ່າ. ເຈົ້າບໍ່ໃສ່ພຸ້ນ ມັນກໍບໍ່ເຖິງແລ້ວ. ເຈົ້າບໍ່ເບິ່ງເມຍເຈົ້າ. ໃສ່ທາງຂ້າງນີ້. ເອີ ນີ້ແບບນີ້ຂ້ອຍບໍ່ເຖິງນະ. ໃຜ ໂອ້ ໃສ່ພຸ້ນ ເຈົ້າບໍ່ໃສ່ຂ້າງ ເມຍເຈົ້າເຖິງ ລູກເຈົ້າຍັງເຖິງ ເວລານັ້ນນະ. ເຈົ້າລັອກເອົາຕີນໜຶ່ງກໍພໍແລ້ວ. ອ້າວ ຕີນກໍມີ. ເອົາ ຄືວ່າຈັກໃໝ່ ມັນດາບເກົ່າ. ຮະ? ດາບເກົ່າ. ໃສ່ເກົ່າ. ເຖິງລູກເຖິງແມ່. ໄດ້ເກົ່າ. ເຖິງກະດອກນ້ອຍໜຶ່ງ. ລັອກໄວ້ເຮັດຫຍັງ? ຊິຢ້ານຫຍັງນີ້ນະ? ບໍ່ໄດ້ຢ້ານແມ່ສັງ. ຢ້ານບໍ່ອ້າຍເກິ່ງ? ບໍ່ໄດ້ຢ້ານ. ບໍ່ໄດ້ຢ້ານ. ບໍ່ຢ້ານແນວໃດ? ບໍ່ຢ້ານມັນລັອກຄັກລັອກແນ່ ແຕ່ກາງຄືນກໍລັອກບໍ່ ຫຼືວ່າບໍ່ໄດ້ລັອກ? ບໍ່ແລ້ວ ເອົາ ບໍ່ໄດ້ລັອກ. ແມ່ ຢ້ານນີ້ທາງນີ້ກໍລັອກ ຢ້ານຊັ້ນ. ເອີ ໂອ້ຍ ກໍນອນກໍເຮົາກໍລັອກ ເພາະວ່າເຮົານອນຫຼັບ. ລັອກແຕ່ຄືນນີ້ບໍ່ໄດ້ເປີດ. ວ່າບໍ່ຢ້ານ ລັອກ ລັອກໄວ້ ລັອກໄວ້ເຮັດຫຍັງ? ເຮົາກໍລັອກເວລາເຮົານອນ. ເອີ ວ່າ ເອີ ອັນນີ້ ເອີ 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 ຮະ ເອີ ໂອ້ ມັນພີເນາະ ນາງບຸນມີ. ອີກເບິ່ງໄດ້ເຮືອນງາມແລ້ວ. ອັນນີ້ມັນຢາກແຄບໄປໜ້ອຍໜຶ່ງ ພໍດີໃສ່ກັບຕົ້ນເສົານະ ກວ້າງຢູ່. ແຕ່ວ່າໄອ້ຢູ່ພຸ້ນມັນບໍ່ກວ້າງ ຢູ່ໃນ. ເອົ້າ ຢ່າມັນເອວ. ບໍ່ ບໍ່ໄດ້ວ່າຢ່າ ພວກເຫັນພວກຄົນມາ. ໃຜຊິມາ? ເຂົາໄດ້ມາເອົາຫຍັງເຈົ້ານະ? ໂອ້ຍ ເຂົາວ່າຫາເຈົ້າດອກ. ເຂົາຊິມາຫຼິ້ນນຳເຈົ້າບໍ່? ເວົ້າບໍ່ໄດ້ນະ. ເວົ້າບໍ່ໄດ້ຕິ? ເວລາວັນຂ້າງໜ້າບໍ່? ແມ່ນ. ຢ້ານຜູ້ບ່າວລູກມາບໍ່? ແມ່ນ. ວັນຂ້າງໜ້າ. ວັນຂ້າງໜ້າ ລູກສາວພັດໃຫຍ່. ໂອ້ ໃຫຍ່ພັດ ມີຜູ້ບ່າວຜູ້ຍັງມັກເນາະ. ນັ້ນແຫຼະ. ແມ່ນແລ້ວ. ເອົາເພື່ອໃຊ້ລູກອະນາຄົດເຮົາ. ເພື່ອໃຊ້ລູກອະນາຄົດເຮົາ. ລາງເທື່ອເຂົາຢອກເຂົາບອກເຂົາບ່າວໂຕຢູ່ໃນພັດ ກໍໃຫ້ລູກໄດ້ຢູ່ນີ້ນະວ່າ. ເອີ. ໃຫ້ເກິ່ງຢູ່ພຸ້ນ ເວລາລູກໃຫຍ່. ບໍ່. ຮະ ເນາະ ນ້ອງລອຍ. ບໍ່ ບໍ່ນີ້ ບໍ່ ເຮັດໄດ້ເລີຍ. ຢູ່ກັບນ້ອງລອຍຢູ່ພຸ້ນ. ອັນນີ້ໄວ້ໃຫ້ລູກ ແມ່ນບໍ່? ຈະເອົາລະໄປກູເຂົານະ. ວ້າຍ ກໍໄວ້ດັງໄຟກໍເວົ້າແດ່ ໄປຕົວະລາວເວີຍ ເຈົ້າກໍໄດ້. ເອົາລົດກໍລົດຕົວະ ຕົວະກໍຕົວະ ເອີ ຢ່າມັນແຫຼະ. ສ້າງນາງລອຍ. ຢ່າອົມລູກ ຢ່າອົມ. ດຳລອດຊິເປັນຫຍັງເນາະ? ອົມຂ້າງນີ້ ນີ້ຂ້າງນີ້ຊິອົມ. ຄືຢູ່ນຳມັນແຂງແຮງນະ ມັນນັ່ງໄດ້ເດ້ ມັນຄານໄປໄດ້ເດ້. ຄັນເປັນຄືເຮືອນເຈົ້າເຮືອນເກົ່າ ເຈົ້າກໍວ່າລົມປ່ອງແລ້ວບາດ. ອັນນີ້ບໍ່ແມ່ນເຮືອນເຈົ້າ ເຮືອນລູກ. ເຮືອນລູກອ້າຍເກິ່ງອັນນີ້. ລູກໃຫຍ່ແລ້ວ ພໍ່ແມ່ກໍໄປນອນພຸ້ນແລ້ວ ຕູບພຸ້ນແລ້ວ. ເອີ. ໃຫ້ເຂົາຫຍອກຜູ້ສາວຜູ້ບ່າວຢູ່ນີ້. ໃຫ້ຫຍອກຜູ້ສາວຜູ້ບ່າວຢູ່ນີ້. ຢາກຫຍອກຫຍັງແລ້ວເນາະ ໃຜຊິຈັກນຳເຂົາ. ເພື່ອເຈົ້າອັນນັ້ນເຈົ້າກໍເຖົ້າແລ້ວ ບັດຊິວ່າຕາມາແຕ່ໃສອີກ ເນາະ. ເອີ. ໃຫ້ເຂົາປ້ຳຢູ່ໃນນີ້ແຫຼະ ເຖິກ. ເວົ້າໄປກ່ອນນາຍເກິ່ງ ໂອ້ຍ ເອີ. ເນາະ ນ້ອງບຸນມີ. ໂຕນກາເວດພຽງ ຕະເວນລະ ຕະເວນ ຕະເວນເກີດຢູ່ ບໍ່ສະໄຄເດ້ ບໍ່ສະໄຄແລ້ວບໍ່ມີ. ມີບ່ອນໄປເອົາ ທາງຢ້ານເຈົ້າຄັນໄປເອົາ ຢູ່ໃສ? ຂ້ອຍໃຫ້ບໍ່ອຶດດອກຂ້ອຍ. ຢູ່ໃສ? ພຸ້ນ ອັນຢູ່ນະ ຢູ່ບ່ອນນຳບໍ່ລຽນຢູ່ກັບແນ. ເວີຍ ໄກເນາະ. ເອົ້າ ອຶດຫຍັງ ໝໍ້ນະ ຂ້ອຍມື້ນັ້ນເຂົາລົບເອົາປີກ່ອນນີ້ ມັນລົບໃຫ້ເລີຍ. ເອີ. ຂ້ອຍປູກແລ້ວ ກຳລັງເປັນ ປີໜ້າກ່ອນຈັ່ງຈະເອົາ. ຂ້ອຍກໍປູກຄືກັນລະສາມຕົ້ນ. ນັ້ນແຫຼະ ສາມຕົ້ນ. ສາມຕົ້ນ. ປູກນັ້ນແຫຼະ.